ເອົາ ມື້ນີ້ພາທຸກທ່ານມາເບິ່ງໂຮງງານອັດບລັອກພີ່ນ້ອງ ໃນປັດຈຸບັນຊ່ວງປີ 2026 ເນາະ ຊ່ວງເດືອນກຸມພາ ວ່າເພິ່ນຈະອັດໃນລາຄາເທົ່າໃດ ເພິ່ນຈະຂາຍໃນລາຄາຈັກກີບພີ່ນ້ອງ ໃນປັດຈຸບັນເນາະ. ເອົາບັນຍາກາດການອັດ ພ້ອມກັນນັ້ນເຮົາຈະເບິ່ງວິທີອັດຂອງເພິ່ນ ພາທຸກທ່ານເຂົ້າໄປເບິ່ງໃນໂຮງງານອັດບລັອກໃນປັດຈຸບັນ. ໂອ້ ພໍດີເພິ່ນກຳລັງຊຸກລໍ້ເອົາບລັອກອອກມາເພື່ອຈະຕາກແດດນັ້ນເອງເນາະ. ສຳລັບຈຸດນີ້ ໂອ້ ກວ້າງຂວາງທາງດ້ານໜ້າພີ່ນ້ອງເອີຍ. ເອົາ ດຽວອີກເທື່ອໜຶ່ງເຮົາຍ່າງຖອຍຫຼັງກັບຄືນເບິ່ງພິກັດກ່ອນອີກເທື່ອໜຶ່ງພີ່ນ້ອງ. ສຳລັບທາງໜ້າມັນຈະແມ່ນມາຈາກບ້ານທ່າງ່ອນເນາະ ເສັ້ນທາງຈາກບ້ານທ່າງ່ອນໄປຫາບ້ານນາຄູນ ອອກບ້ານນາຄູນ ເມືອງນາຊາຍທອງນະພີ່ນ້ອງ. ທາງດ້ານໜ້າເຮົາກໍຈະໄປຫາບ້ານນາຄູນ ເມືອງນາຊາຍທອງ ອອກໄປຫາຖະໜົນ 13 ສາຍເໜືອໄດ້ ສຳລັບຈຸດນີ້ເນາະ. ສ່ວນທາງດ້ານນີ້ກໍມາຈາກບ້ານທ່າງ່ອນ ງ່າຍໆ ພີ່ນ້ອງ ເພິ່ນຈະຢູ່ລິມທາງເລີຍ. ແລ່ນຂ້າມຂົວນ້ຳເຄັມມາກໍປະມານ 2 ກິໂລແມັດ ແລ້ວກໍຈະເຖິງຈຸດນີ້ ຈະເປັນໂຮງງານອັດບລັອກ. ແຕ່ວ່າຖ້າວ່າທ່ານໃດທີ່ວ່າບໍ່ສະດວກມາກໍສາມາດໂທເອົາ ດຽວເຮົາຈະມີເບີໂທໃຫ້ຊ່ວງກາງໆ ເຮົາຈະຂໍເບີໂທນຳເພິ່ນ ແຕ່ຕິດຂັດໄປທາງດ້ານລຸ່ມໃຫ້ຮັບຮູ້ອີກທີໜຶ່ງພີ່ນ້ອງເອີຍ. ສຳລັບທ່ານໃດສົນໃຈ ແຕ່ບໍ່ແນ່ໃຈວ່າ ເບິ່ງກ່ອນ ຜູ້ຈັດການມາຫຼືຍັງເນາະນີ້ເນາະ. ໂອ້ ເພິ່ນກຳລັງເອົາມາຕາກແດດໄວ້ຈຸດນີ້ ແສງມາລໍໄປໃໝ່ໆ ໄດ້ຫຼາຍເຕີບແລ້ວເດ້ນີ້. ໂອ້ ໄດ້ຍິນສຽງພະນັກງານເພິ່ນກຳລັງອັດ. ຜູ້ຈັດການ ສົງໄສບໍ່ທັນໄດ້ມາມັ້ງຜູ້ຈັດການນີ້. ດຽວເຮົາເບິ່ງບລັອກໄປຊາກໆ ເພື່ອນໆ ໄປຊະກ່ອນ. ນີ້ ໂອ້ ເພິ່ນກຳລັງທະຍອຍອັດອອກມາ. ຮູ້ສຶກວ່າຈະມີຢູ່ສອງຄົນເນາະ ຜູ້ຊຸກລໍ້ກັບຜູ້ອັດທາງດ້ານໃນ. ຜູ້ຈັດການບໍ່ທັນໄດ້ມາແທ້. ເອົາ ບໍ່ເປັນຫຍັງ ດຽວເຮົາເບິ່ງບລັອກ ແລ້ວກໍເບິ່ງວິທີອັດຂອງເພິ່ນ ພາງໆ ຖ້າຜູ້ຈັດການມາຈະໄດ້ຖາມເພິ່ນລະອຽດອີກເທື່ອໜຶ່ງ ວ່າຂັ້ນຕອນການ ລາຄາບລັອກໃນປັດຈຸບັນເພິ່ນສົ່ງໃນລາຄາທີ່ເທົ່າໃດເນາະ ອີກເທື່ອໜຶ່ງ. ດຽວເຮົາມາເບິ່ງດິນບລັອກເພິ່ນພາງໆ ກ່ອນ. ເຮົາໄດ້ຂໍ້ມູນມາແລ້ວເນາະ ດິນບລັອກເພິ່ນນີ້ ທາງຍາວແບບນີ້ນີ້ຈະ 38 ເຊັນ ເພິ່ນວ່າເດ້. ລວງຕັ້ງນີ້ກະ 17 ເຊັນ ທາງໜ້າກວ້າງຂອງມັນນີ້ກະ 6 ເຊັນ ໜ້າກວ້າງ 6 ເຊັນ ລວງຕັ້ງ 17 ເຊັນ ລວງຍາວມາແລ້ວນີ້ ແນວນອນນີ້ກະ 38 ເຊັນວ່າຊັ້ນເດ້. ເປັນບລັອກຕັນເດ້ພີ່ນ້ອງ ບໍ່ມີຮູ ບລັອກຕັນ. ພໍດີມີຄົນງານເພິ່ນກຳລັງນັ້ນພໍດີ ເພິ່ນກຳລັງຈະລໍບລັອກ. ດຽວຈັກໜ້ອຍເຮົາໄປເບິ່ງວິທີການລໍຂອງເພິ່ນພີ່ນ້ອງ. ລໍຈັງຫວະທີ່ວ່າໃຫ້ຜູ້ຈັດການມາ ແລ້ວເຮົາຈະໄດ້ຖາມຂໍ້ມູນນຳເພິ່ນວ່າ ດຽວນີ້ເພິ່ນຈຳໜ່າຍກ້ອນລະເທົ່າໃດ ກ້ອນລະຈັກກີບ ສົ່ງໃກ້ສົ່ງໄກລາຄາໃດແດ່ ແບບນີ້ນະ ໃນປັດຈຸບັນ. ສະຖານທີ່ເພິ່ນກວ້າງຂວາງເລີຍ. ສຳລັບເບີຂອງເພິ່ນກໍແມ່ນ 020 59595933 ນັ້ນເອງເນາະ. ສຳລັບເບີໂທຕິດຕໍ່ສອບຖາມເນາະ ວ່າທ່ານໃດສົນໃຈຢາກໄດ້ ຫຼືວ່າຕໍ່ລອງລາຄາໃກ້ໄກ ລາຄາອາດຈະບໍ່ຄືກັນພີ່ນ້ອງ. ສຳລັບດິນບລັອກເພິ່ນ ຜູ້ຈັດການໜຸ່ມໃຈດີ ທ້າວອ້ນເນາະ ສາມາດຕິດຕໍ່ສອບຖາມລ່ວງໜ້າໄດ້ ໃກ້ໄກສ່ຳນີ້ໄດ້ບໍ່ ລາຄາໃດ ຈັ່ງຊີ້ຈັ່ງຊີ້ນະ ສາມາດໂທໂອ້ລົມກັນໄດ້. ໂອ້ ຜູ້ຈັດການບໍ່ທັນໄດ້ມາພີ່ນ້ອງເອີຍ ເພິ່ນຕິດທຸລະ. ພໍດີເຮົາກໍໄດ້ສອບຖາມເພິ່ນ ສຳລັບຄ່າດິນບລັອກທີ່ວ່າສົ່ງເນາະ ກໍຈະເລີ່ມຕົ້ນຢູ່ທີ່ 4300 ພີ່ນ້ອງ ຖ້າຫາກວ່າໃກ້ວ່າໄກ ຖ້າຫາກວ່າໄກກໍຢູ່ເລີ່ມຕົ້ນທີ່ 4300 ເນາະ ຖ້າຫາກວ່າໃກ້ກວ່ານັ້ນກໍຈະປະມານ 4200 ແບບນີ້ເນາະ ສຳລັບຄ່າດິນບລັອກເພິ່ນ. ແຕ່ວ່າຖ້າຫາກວ່າທ່ານໃດສົນໃຈກໍນີ້ອີກເທື່ອໜຶ່ງ ສຳລັບເບີໂທຂອງເພິ່ນເນາະ 020 59595933 ສຳລັບເບີໂທຂອງໂຮງງານບລັອກຂອງບ່າວອ້ນ ໃຈດີພີ່ນ້ອງ ສາມາດຕໍ່ລອງລາຄາ ຕິດຕໍ່ສອບຖາມໄດ້ ເປັນບລັອກຕັນ ສວຍງາມເລີຍແຫຼະ. ບລັອກເພິ່ນມີຈຳນວນຫຼາຍ ເພາະວ່າມີກຳມະກອນ ມີນາຍຊ່າງ ເພິ່ນລໍເພິ່ນອັດໄປທຸກມື້ ສຳລັບໂຮງງານເພິ່ນ. ດຽວຕໍ່ໄປເຮົາມາເບິ່ງຂັ້ນຕອນການຜະລິດຂອງເພິ່ນ. ນີ້ ຫຼັງຈາກເພິ່ນອັດແລ້ວ ເພິ່ນຈະຊຸກອອກມາລັກສະນະນີ້ເນາະ. ເທື່ອໜຶ່ງເພິ່ນກໍຈະໄດ້ຢູ່ແປດກ້ອນນຳກັນ. ດຽວເຮົາເຂົ້າໄປເບິ່ງພາຍໃນຂັ້ນຕອນການອັດຂອງເພິ່ນ. ນີ້ ເຕັກນິກນີ້ຈະສ່ວນໃສ່ 12 ປີ ລັກສະນະສ່ວນໃສ່ແບບນີ້ເລີຍ. ສຸດຍອດວ່າພີ່ນ້ອງ ສຸດ ອັດບາດໜຶ່ງໄດ້ແປດກ້ອນນຳກັນ. ກໍບໍ່ໄດ້ໃຊ້ຄົນຫຼາຍ ໃຊ້ແຕ່ສອງຄົນເນາະ. ຕົວຢ່າງຄືສອງຜົວເມຍເຮັດນີ້ກໍຍັງໄດ້ ຜູ້ໜຶ່ງອັດ ແລະ ຄົນໜຶ່ງໃສ່ລໍ້. ນີ້ ນີ້ ເຊີບ ສວຍງາມ. ຫຼັງຈາກນັ້ນມາລໍ້ສຸກເຂົ້າ ແບບນິ້ມນວນເລີຍ. ສຸດຍອດ ອອກມາຢ່າງງ່າຍດາຍ ແປດກ້ອນນຳກັນ ແໜ້ນ ລະບົບໄຮໂດຣລິກ. ຫຼັງຈາກນັ້ນກໍເອົາພາເລດເອົາພາເລດເຂົ້າໄປ ເອົາພາເລດເຂົ້າໄປວາງກ່ອນ ແລ້ວກໍປ່ອຍແບບລົງມາ ວາງແບບລົງ. ຫຼັງຈາກນັ້ນກໍຕຽມເພື່ອທີ່ຈະມີການອະນາໄມໄປ. ໂອ້ ສຸດຍອດເລີຍ ສະແດງວ່າຕ້ອງມີເຄື່ອງອັດສີດໄວ້ປະຈຳ ລ້າງໄປນຳ ເພື່ອຄວາມລະອຽດຂອງແບບນັ້ນເອງເນາະ ເພື່ອບໍ່ໃຫ້ມັນຕິດ. ຄິດວ່າໜ້າຈະເປັນປະມານນັ້ນ. ອັນນີ້ຄືເທັກນິກການອັດບລັອກຂອງເພິ່ນພີ່ນ້ອງ. ສະເພາະແລ້ວບລັອກເພິ່ນແໜ້ນດີເດ້ພີ່ນ້ອງເອີຍ ບລັອກເພິ່ນແກ່ນແໜ້ນດີ ເພາະວ່າເພິ່ນໃຊ້ອັດແບບສັ່ນສະເທືອນໄປ. ນີ້ເຄື່ອງຂອງເພິ່ນ ຮູ້ສຶກວ່າຈະເຫັນຢູ່ຫັ້ນຍັງມີຢູ່ສາມເນາະ ລວມໝົດມີສາມ ແຕ່ວ່າເພິ່ນໃຊ້ແຕ່ຫົວດຽວ ເນື່ອງຈາກວ່ານາຍຊ່າງເພິ່ນມີແຕ່ຊຸດດຽວເນາະ ບໍ່ມີຫຼາຍຊຸດ. ຖ້າຫາກວ່າມີຫຼາຍຊຸດນີ້ກະ ແຕ່ວ່າເຄື່ອງຈັກເພິ່ນເຮົາກະຖາມແລ້ວ ສາມາດ ແຕ່ລະເຄື່ອງຫັ້ນເຮັດງານໄດ້ໝົດທຸກເຄື່ອງ ແຕ່ວ່າຂາດແຮງງານ ນາຍຊ່າງອາດຈະບໍ່ພໍເນາະ. ອ້າວ ຫຼັງຈາກນັ້ນຕໍ່ໄປ ບໍ່ແນ່ໃຈເນາະ ເພາະວ່າບັງເອີນມັນຈະເຫຼືອໜ້ອຍ ຢູ່ໃນໂມ່ນີ້ກະໝົດແລ້ວ. ເອົາ ລອງເບິ່ງວ່າຈະພໍບໍ່ ສຳລັບອີກບາດໜຶ່ງ. ກະເພິ່ນຈະປະສົມເທື່ອລະສາມລໍ້ເນາະ ເຕັມທີ່ໄດ້ເທື່ອລະສາມລໍ້ ສາມລໍ້ຂອງຫີນຫັ້ນເນາະ. ນີ້ຄືເຕັກນິກ ແລະ ຂັ້ນຕອນການຜະລິດຫີນບລັອກທັນສະໄໝ. ເພິ່ນຈະເລີ່ມປະສົມໃໝ່ ດຽວເຮົາເບິ່ງຂັ້ນຕອນການປະສົມຂອງເພິ່ນອີກແປັບໜຶ່ງ. ລອງເບິ່ງກ່ອນ ມັນຈະເປີດ. ຫຼັງຈາກນັ້ນ ໂອ້ ພໍດີເດ້ຫັ້ນເນາະ. ພໍຢູ່ ແລ້ວເພິ່ນກໍເຈຍເກຍ ອາໄສວ່າຄວາມສັ່ນໃຫ້ມັນລົງໄປ ໃຫ້ມັນລົງໄປໃຫ້ແບບລະອຽດລະອຽດນັ້ນເອງເນາະ. ນີ້ ຮຽບຮ້ອຍ. ສຸດຍອດບໍ່? ຄັກຫຼາຍພີ່ນ້ອງເອີຍ. ກໍບໍ່ໄດ້ໃຊ້ແຮງພໍປານໃດເນາະ ເຮົາມີເຕັກນິກແລ້ວກໍຄິດວ່າບໍ່ໜ້າຈະໄດ້ໃຊ້ກຳລັງຫຼາຍຫັ້ນນະ. ພຸ້ນແຫຼະເບິ່ງ ພຸ້ນແຫຼະ ສຸກໄປເດີ່ນພຸ້ນ ບ່ອນນັ້ນນະ ຕາກແດດຂອງເພິ່ນນະ. ເພິ່ນຈະຕຽມເອົາພາເລດເຂົ້າວາງ. ດຽວເຮົາມາເບິ່ງໂມ່ ຕອນນີ້ເພິ່ນໃສ່ຫີນເຂົ້າໄປແລ້ວສາມລໍ້ເນາະ. ຖັງທີ່ເພິ່ນ ຮູ້ສຶກວ່າຈະເຮັດ ເພິ່ນເຮັດຢູ່ແຮງງານເພິ່ນ ໂຕນີ້ມີແຕ່ສອງຜົວເມຍເຮັດ. ເມື່ອກີ້ເຮົາຖາມເພິ່ນວ່າ ມື້ໜຶ່ງໄດ້ 10 ເປົາວ່າຊັ້ນເດ້. ມື້ໜຶ່ງໄດ້ 10 ເປົາ ເປົາໜຶ່ງຈະຜະລິດໄດ້ 120 ກ້ອນວ່າຊັ້ນ. ຊີມັງເປົາໜຶ່ງໄດ້ 120 ກ້ອນ ມາດຕະຖານຂອງຊີມັງເພິ່ນ ກໍຖືວ່າແໜ້ນແຂງດີ. ຖ້າວ່າເຮັດໄດ້ຫຼາຍກ້ອນ ມັນອາດຈະບໍ່ ເນື້ອປູນມັນອາດຈະໜ້ອຍເນາະ. ສຸດຍອດເລີຍ. ສະຫຼຸບແລ້ວມາດຕະຖານຂອງເພິ່ນໄດ້ທີ່ 120 ກ້ອນຕໍ່ໜຶ່ງກະສອບ ຕໍ່ໜຶ່ງເປົາ. ຫຼັງຈາກເອົາສ່ວນປະສົມໃສ່ ແຕ່ວ່າເລື່ອງຂອງນ້ຳນີ້ ເພິ່ນຈະບໍ່ມີແນວຕວງ ມີແຕ່ອາໄສຄວາມຊຳນານໃນການພິສູດດ້ວຍມືວ່າຊັ້ນເດ ກຳເບິ່ງຄວາມແໜ້ນຄວາມໜຽວໄດ້ພໍດີແລ້ວ ເພິ່ນກໍຈະປິດເອງ ເພິ່ນກໍຈະພໍເນາະ. ສຳລັບປະລິມານຂອງນ້ຳນີ້ ອາໄສວ່າເປັນຄວາມຊຳນານໃນການປະສົມນັ້ນເອງ. ສ່ວນຢ່າງອື່ນກໍໃຊ້ໃນການຕວງ. ແຕ່ລະເທື່ອທີ່ວ່າເວັ້ນໄລຍະຫ່າງຫຼາຍເກີນໄປ ເພິ່ນກໍຈະລ້າງແບບນີ້ແຫຼະ ຈະອັດສີດ ເພື່ອບໍ່ໃຫ້ມັນແຂງ ບໍ່ໃຫ້ມັນໜຽວນັ້ນເອງເນາະ. ເພິ່ນຢອດນ້ຳມັນໄປນຳເລື້ອຍ. ກະບໍ່ໄດ້ໜັກພີ່ນ້ອງ ເບົາໆ ຜູ້ຍິງຜູ້ຊາຍສາມາດເຮັດໄດ້ເດ້. ຫຼັງຈາກປະສົມໄດ້ພໍດີແລ້ວ ເພິ່ນກໍຈະປ່ອຍລົງມາທາງດ້ານລຸ່ມແບບນີ້. ຫຼັງຈາກນັ້ນກໍຕັກໃສ່ແບບນັ້ນເລີຍ. ໂອ້ ສຸດຍອດບໍ່? ຜູ້ຈັດການເພິ່ນກໍໃຈດີ ສຳລັບຄ່າແຮງງານ ເປົາໜຶ່ງເພິ່ນຈະໄລ່ໃຫ້ຢູ່ 75,000 ເນາະ 75,000 ຕໍ່ໜຶ່ງເປົານັ້ນເອງ. ສຳລັບຄ່າແຮງງານ ກະມື້ໜຶ່ງເພິ່ນຈະອັດໄດ້ຢູ່ 10 ເປົາ 10 ເປົານີ້ຖືວ່າບໍ່ເຕັມມື້ດອກ ລວມໆ ເພິ່ນວ່າເຮັດໄປພັກໄປນຳຫັ້ນນະ. ໄດ້ມື້ໜຶ່ງ 10 ເປົາ ມື້ໜຶ່ງ 10 ເປົາກໍໄດ້ຢູ່ ມື້ໜຶ່ງກໍຕົກເປັນເງິນກໍຢູ່ປະມານ 700,000 ປາຍພຸ້ນເດ້ ຕໍ່ໜຶ່ງມື້ຫັ້ນນະ. ສຳລັບສອງຜົວເມຍນີ້ກໍໂອເຄເລີຍເດ້ເນາະ. ວຽກກໍບໍ່ໄດ້ໄປທາງໃດຫັ້ນນະ ຢູ່ແຕ່ທີ່. ຊີມັງທີ່ເພິ່ນໃຊ້ກໍເປັນຊີມັງເປົາສີແດງເນາະ ຊີມັງແດງນັ້ນເອງ. ຫຼັງຈາກນັ້ນເພິ່ນກໍຈະລົງໄປວາງໄວ້ເປັນແຖວເພື່ອຕາກແດດ. ແລ້ວບັດນີ້ເຈົ້າຕາກແດດແບບນີ້ແລ້ວປະມານຈັກມື້ຈັ່ງເອົາອອກໄດ້ນີ້? ນີ້ນະ. ຕອນແລງກໍເອົາໄດ້. ມັນແຂງ. ສົມມຸດວ່າເຮັດຕອນເຊົ້ານີ້ ຕອນແລງກໍສາມາດຍົກໄດ້ແລ້ວແມ່ນບໍ່? ສະແດງວ່າແຕ່ລະມື້ນີ້ ແຕ່ລະມື້ຕ້ອງໄດ້ເອົາຂຶ້ນຫັ້ນແມ່ນບໍ່? ແມ່ນແລ້ວ. ເພື່ອໄດ້ເອົາພາເລັດນີ້ໄປໄວ້ເຮັດຊຸດໃໝ່ເນາະ. ໄດ້ແລ້ວ ເກັບເລັດນີ້ໄປເຮັດ. ຄ່ຳມາໜ້ອຍໜຶ່ງແມ່ນບໍ່? ຊ່ວງແລງຫັ້ນບໍ່? ແມ່ນແລ້ວ. ແຕ່ວ່າກໍເປັນວຽກຂອງເຮົາແມ່ນບໍ່ ເລື່ອງນີ້ນະ? ອີກເທື່ອໜຶ່ງເນາະ ເສັ້ນທາງທີ່ວ່າຈາກບ້ານທອງງອນໄປຫາບ້ານນາຄູນ ທີ່ວ່າອອກໄປຫາເມືອງນາຊາຍທອງ ພີ່ນ້ອງ ຢູ່ລິມທາງເບື້ອງຂວາມື. ຖ້າວ່າເຮົາມາຈາກບ້ານທອງງອນເນາະ ສຳລັບໂຮງງານບລັອກຂອງບ່າວອົ້ນ ໃນປັດຈຸບັນຊ່ວງກາງເດືອນກຸມພາ ປີ 2026 ພີ່ນ້ອງເອີຍ ເອົາມາຝາກກັນ. ສຳລັບຄລິບວິດີໂອນີ້ເຮົາກໍຈົບພຽງເທົ່ານີ້ເນາະ. ເລື່ອງລາຄົມລາຄາການບໍລິການ ການຂາຍກໍຢູ່ດັ່ງທີ່ກ່າວມາ. ສຳລັບຄລິບວິດີໂອນີ້ກໍຂອບໃຈເທື່ອໜຶ່ງ ໄວ້ເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ ສະບາຍດີ.